ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍເນາະ. ບ່າວສົມໝາຍຊິມາຣີວິວທີ່ວ່າສິນຄ້ານຳເຂົ້າຈາກປະເທດໄທເນາະ ຊິໄປປະເທດລາວເນາະພີ່ນ້ອງ. ໂອ້ໂຫ ພຸ້ນພີ່ນ້ອງເອີຍ ຈອດເຕັມກັນເລີຍນີ້ເນາະ. ພຸ້ນໆ ເບິ່ງເອົາພຸ້ນ ລໍຂ້າມເນາະພີ່ນ້ອງເນາະ. ນີ້ລໍດ່ານເປີດເນາະພີ່ນ້ອງ. ນີ້ຄືສິນຄ້າຂອງປະເທດໄທ ນຳເຂົ້າໄປສູ່ປະເທດລາວເນາະພີ່ນ້ອງເນາະ. ນີ້ເບິ່ງເອົາພຸ້ນ ປາດໂທ້ ຕອນນີ້ກໍປະມານຕີ 4 ກວ່າໆເນາະພີ່ນ້ອງເນາະ. ມື້ນີ້ເນາະ ວັນທີ 27 ເນາະພີ່ນ້ອງ. ໂອ້ຍ 27 ເດືອນຕຸລາເນາະພີ່ນ້ອງເນາະ. ນີ້ເບິ່ງເອົາພຸ້ນ ສິນຄ້ານຳເຂົ້າຈາກປະເທດໄທ ຊິໄປປະເທດລາວເນາະພີ່ນ້ອງເນາະ. ເບິ່ງເອົາພຸ້ນ ໂອ້ ດີກວ່າຂະເໝນຕັ້ງເຍອະເນາະພີ່ນ້ອງເນາະ. ນີ້ແຫຼະ ປະເທດໄທເປັນປະເທດທີ່ວ່າ ປະເທດພີ່ເມືອງນ້ອງເນາະພີ່ນ້ອງເນາະ. ປະເທດພີ່ເມືອງນ້ອງທີ່ວ່າບໍ່ຖິ້ມບໍ່ປະກັນເນາະພີ່ນ້ອງເນາະ. ຕອນນີ້ບ່າວສົມໝາຍຢູ່ທີ່ໜອງຄາຍເນາະພີ່ນ້ອງເນາະ. ມາເຖິງໜອງຄາຍເປັນທີ່ລຽບຮ້ອຍແລ້ວເດີພີ່ນ້ອງເອີຍ. ນີ້ໆໆ ເບິ່ງເອົາພຸ້ນ ພຸ້ນໆໆ ໂອ້ ນີ້ມາ ຕອນນີ້ມາແວະປ້ຳເນາະພີ່ນ້ອງເນາະ. ນີ້ຄືລົດຕູ້ທີ່ນຳຄົນລາວ ຫຼືວ່າແຮງງານລາວເນາະ ມາທຳບັດເນາະພີ່ນ້ອງເນາະ. ນີ້ເນາະ ນີ້ ທັງລົດທົວ ທັງລົດຕູ້ເນາະພີ່ນ້ອງ. ໂອ້ ກັບເຍອະເນາະພີ່ນ້ອງເນາະ. ແຮງງານລາວຫຼັ່ງເຂົ້າມາປະເທດໄທນີ້ຖືວ່າເຍອະທີ່ສຸດເລີຍເນາະ ໃນອາຊຽນນີ້ກໍວ່າໄດ້ເນາະພີ່ນ້ອງເນາະ. ນີ້ ໂອ້ ໂອ້ໂຫ ຂະເໝນຕົກງານກັນເບິດເນາະພີ່ນ້ອງ, ຂະເໝນຕົກງານກັນເບິດ. ແຕ່ເປັນຫຍັງນາຍຈ້າງໄທຮັບແຕ່ແຮງງານລາວເນາະພີ່ນ້ອງເນາະ. ໂອ້ ໂອ້ໂຫ ນີ້ຄືຢູ່ຂ້າງນອກ ບ່າວສົມໝາຍຢູ່ຂ້າງນອກເນາະ ມາຖ່າຍໃຫ້ເບິ່ງວ່າ ບໍ່ຕ້ອງຫ່ວງເນາະວ່າສິນຄ້າຂອງໄທຊິບໍ່ມີບ່ອນລົງ ບໍ່ມີບ່ອນໄປຂາຍເນາະພີ່ນ້ອງເນາະ. ບໍ່ໄດ້ນຳເຂົ້າປະເທດຂະເໝນ ແຕ່ປະເທດລາວບ້ານເຮົາຍັງຍິນດີຕ້ອນຮັບສິນຄ້າໄທຕະຫຼອດເນາະພີ່ນ້ອງ, ທຸກຍີ່ຫໍ້ ທຸກປະເພດເນາະພີ່ນ້ອງເນາະ. ນີ້ເບິ່ງພຸ້ນ ນີ້ຄືລົດທີ່ຂົນສິນຄ້າໄທນຳເຂົ້າໄປຈຳໜ່າຍຢູ່ປະເທດລາວເນາະພີ່ນ້ອງເນາະ. ນີ້ ໂອ້ໂຫ ທາງພຸ້ນກໍຫຼາຍເນາະພີ່ນ້ອງເນາະ. ໂອ້ ໂອ້ ເບິ່ງ ເບິ່ງ ພຸ້ນ ເພິ່ນຄືສຸດຍອດເລີຍແຫຼະ ຄວາມຫຼາຍນີ້ເນາະ ລົດສິນຄ້າຂອງໄທນີ້. ປາດໂທ້ ແລະ ຄົນລາວກໍລຸມກັນເຂົ້າມາເຮັດງານຢູ່ປະເທດໄທກໍຫຼາຍເນາະພີ່ນ້ອງ, ແຕ່ມາຖືກຕ້ອງຕາມກົດໝາຍເບິດເນາະ, ບໍ່ໄດ້ລັກລອບເຂົ້າມາຄືຂະເໝນເນາະພີ່ນ້ອງເນາະ. ໂອ້ ນີ້ ມາເບິ່ງເອົາເດີ ຄົນຂະເໝນເນາະ ດີໃຈຫຼາຍໆເນາະ. ຄົນລາວ ແຮງງານລາວເຮົານີ້ດີໃຈຫຼາຍທີ່ຂະເໝນໜີກັບບ້ານເບິດເນາະ, ໜີກັບບ້ານເບິດ ຖິ້ມການຖິ້ມງານ ຖິ້ມເງິນເດືອນທີ່ແພງ. ຄົນລາວກໍພ້ອມທີ່ຈະມາສຽບແທນທີ່ຂະເໝນຖິ້ມງານເນາະພີ່ນ້ອງເນາະ. ເບິ່ງເອົາ ໂອ້ໂຫ ສຸດຍອດເດີພີ່ນ້ອງເອີຍນີ້. ໂອ້ໂຫ ລົດກໍໃກ້ຊິອອກແລ້ວເນາະພີ່ນ້ອງເນາະ. ນີ້ ໃກ້ຊິອອກແລ້ວລົດກໍໄດ້. ເບິ່ງເອົານຳກັນເດີພີ່ນ້ອງເອີຍນີ້, ເບິ່ງເອົາ ເບິ່ງເອົາ ພຸ້ນ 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 ພຸ້ນ. ໂອ້ຍ ນີ້ຄືສິນຄ້າຂອງໄທນຳເຂົ້າ ຈະໄປບໍລິໂພກຢູ່ທີ່ປະເທດລາວເນາະພີ່ນ້ອງເນາະ. ນີ້ ໂອ້ ຈະແມ່ນຫຼາຍແທ້ເດ້ເນາະ. ປະເທດລາວດີເນາະພີ່ນ້ອງ, ປະເທດໄທກໍດີເນາະ ທີ່ວ່າມີສິນຄ້ານຳເຂົ້າຢ່າງດຽວເນາະພີ່ນ້ອງເນາະ, ນຳເຂົ້າຈາກປະເທດໄທຢ່າງດຽວເນາະ, ບໍ່ໄດ້ນຳຈາກປະເທດຂະເໝນເນາະພີ່ນ້ອງເນາະ. ນີ້ກໍເລີ່ມທະຍອຍອອກໄປແລ້ວເນາະພີ່ນ້ອງເນາະ. ນີ້ຄືບໍລິສັດດຽວກັນໝົດເນາະພີ່ນ້ອງເນາະ. ນີ້ໆໆ ລົດຕູ້ຂົນສົ່ງແຮງງານລາວມາຮັບບັດ MOU ເນາະພີ່ນ້ອງເນາະ ຢູ່ທີ່ໜອງຄາຍ ຫຼືວ່າ ນະຄອນຫຼວງວຽງຈັນເນາະພີ່ນ້ອງ ຂ້າມໄປພຸ້ນແລ້ວເນາະພີ່ນ້ອງ. ນີ້ຄືແຮງງານລາວ ນີ້ກໍພາກັນມາຈອດພັກ ແລ້ວກໍຊື້ເຂົ້າຊື້ນ້ຳກິນເນາະພີ່ນ້ອງ. ນີ້ ໂອ້ ນີ້ ໃຜມາ ຜູ້ໃດເຈີກັນກໍທັກທາຍກັນແດ່ເດີພີ່ນ້ອງ ຄົນລາວຄືກັນເນາະ ຄົນລາວບ້ານເຮົາເນາະ. ບໍ່ມີຂະເໝນເດີພີ່ນ້ອງເອີຍ ບໍ່ມີຂະເໝນເນາະ ບໍ່ມີຂະເໝນ ບອກໄດ້ເລີຍວ່າບໍ່ມີຂະເໝນເນາະ ມີແຕ່ຄົນລາວເນາະພີ່ນ້ອງເນາະ ທີ່ມາເຮັດບັດ ເພາະວ່າທາງຂະເໝນນີ້ເພິ່ນບໍ່ເປີດຊາຍແດນເດ້ ເພິ່ນບໍ່ເປີດຊາຍແດນໃຫ້ຂະເໝນຂ້າມມາໄດ້ ມີແຕ່ລັກລອບຂ້າມມາ ລັກລອບຂ້າມມາກໍຍັງໂດນເນາະພີ່ນ້ອງເນາະ ຍັງໂດນຈັບໂດນຫຍັງເນາະ ເພາະວ່າເຈົ້າໜ້າທີ່ໄທເພິ່ນເຄັ່ງຄັດ ລັກລອບເຂົ້າມາທາງຊ່ອງທຳມະຊາດກະໂດນຄືກັນເນາະ ໂດນເບິດ. ແຕ່ຄົນລາວເຮົາຫຼັ່ງໄຫຼກັນເຂົ້າມາ ຄືເຂົ້າມາຖືກຕ້ອງຕາມກົດໝາຍເນາະ ແລ້ວກະດ່ານໄທເພິ່ນກະເປີດຕະຫຼອດເນາະພີ່ນ້ອງ ເປີດຕະຫຼອດ ບໍ່ມີຄຳວ່າປິດເນາະພີ່ນ້ອງເນາະ. ນອກຈາກຄົນທີ່ເຮັດຜິດກົດໝາຍ ແລະ ປະເທດໄທເພິ່ນບໍ່ໃຫ້ເຂົ້າມາເນາະພີ່ນ້ອງເນາະ ເຮັດຜິດກົດໝາຍເພິ່ນບໍ່ໃຫ້ເຂົ້າມາເດ້ ເພາະວ່າເພິ່ນລະງັບເນາະ ຄົນທີ່ຜິດກົດໝາຍເພິ່ນບໍ່ນຳເຂົ້າມາເດັດຂາດເນາະ ຫຼືວ່າຄົນທີ່ມາເຮັດງານຢູ່ປະເທດໄທ ແລະ ສ້າງຄວາມເດືອດຮ້ອນໃຫ້ປະເທດໄທ ເພິ່ນກະສົ່ງກັບປະເທດເບິດເນາະ ກໍຄືຈັບສົ່ງກັບປະເທດເບິດເນາະ. ແຕ່ເຮົາມາຢູ່ໃນປະເທດເພິ່ນເມືອງເພິ່ນ ກະຄວນທຳຕົວດີໆເນາະ ເຮັດຕົວດີໆ ຮັກສາຄວາມດີຂອງເພິ່ນເອົາໄວ້ເນາະພີ່ນ້ອງເນາະ. ນີ້ ເຮົາກໍຢ່າໄປເຮັດແນວມັນບໍ່ດີເນາະ. ນີ້ຄືເຮົາມາຣີວິວສິນຄ້າໄທເນາະພີ່ນ້ອງເນາະ ທີ່ນຳເຂົ້າໄປປະເທດລາວເນາະພີ່ນ້ອງ. ພຸ້ນ ຫຼາຍເດີພີ່ນ້ອງເອີຍ ພຸ້ນ ຄືຈອດລໍຂ້າມດ່ານຢ່າງດຽວເນາະພີ່ນ້ອງເນາະ. ນີ້ເປັນລົດຄອນເທນເນີ ລົດພ່ວງເນາະພີ່ນ້ອງ. ໂອ້ຍ ແຕກຕ່າງກັບຂະເໝນຫຼາຍເນາະພີ່ນ້ອງ ແຕກຕ່າງກັບຂະເໝນຫຼາຍທີ່ວ່າໄປຂາຍຢູ່ໃສກໍບໍ່ໄດ້ເນາະ ນຳໄປບໍລິໂພກຢູ່ປະເທດໃດເຂົາກໍບໍ່ຮັບເນາະ ຂອງຂະເໝນນີ້ເນາະ. ແມ້ແຕ່ເຂົ້າເປືອກ ຫຼືວ່າເປັນອາຫານຕ່າງໆເນາະ ບໍ່ມີປະເທດໃດເປີດຮອງຮັບປະເທດຂະເໝນເນາະພີ່ນ້ອງເນາະ. ຄືແບນທຸກຢ່າງ ບໍ່ໃຫ້ຂະເໝນນຳເຂົ້າໄປເດັດຂາດເນາະ ບໍ່ວ່າຈະເປັນມັນສຳປະຫຼັງ ມັນຫຍັງແລ້ວແຕ່ເນາະ. ແຕ່ລາວໄທຄືໄດ້ສະເໝີເນາະພີ່ນ້ອງເນາະ. ນີ້ ເບິ່ງເອົາພຸ້ນ ເບິ່ງເອົາພຸ້ນ ໂອ້ ປາດໂທ້ ບໍ່ແມ່ນວ່າຢູ່ໃກ້ໆເດ້ພີ່ນ້ອງ ພຸ້ນ ຈອດຍາວພຸ້ນເລີຍພຸ້ນ ລໍຂ້າມເນາະພີ່ນ້ອງເນາະ ລໍໃຫ້ດ່ານເປີດ. ເອົາເນາະພີ່ນ້ອງ ຄລິບນີ້ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສະໝານແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ບໍ່ວ່າພີ່ນ້ອງຝັ່ງໄທຝັ່ງລາວຢູ່ໃສກໍແລ້ວແຕ່ເນາະ ຂອບມຸກຂອບຄຸນຫຼາຍໆທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວສະໝານເດີຄັບ. ຂໍຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.